ນີ້ເພິ່ນເອີ້ນວ່າສານພະພູມ ຫຼືວ່າຫໍເນາະ. ຫໍນີ້ໝາຍຄວາມວ່າ ແຕ່ເກົ່ານີ້ເພິ່ນຖືສາສະໜາຜີ ຖືສາສະໜາຜີ ກໍຕ້ອງມີຫໍເປັນຫຼັກບ້ານເນາະ. ສ່ວນນີ້ເນາະ ຈະເປັນເດັກນ້ອຍເນາະ ເດັກນ້ອຍຫຼິ້ນນ້ຳ ເດັກນ້ອຍຊົນເຜົ່າອູໃນເມື່ອກ່ອນເນາະ ຈະມີຊົງຜົມຈຸກທັງຫົວຫັ້ນນ້ອຍໆ ວ່າແຕ່ເກົ່າບໍ່ມີແນວຫຼິ້ນເນາະ ເວລາເດັກນ້ອຍແລ້ວກະຫຼິ້ນນ້ຳ ກໍພາກັນຫຼິ້ນກັນແບບນີ້ແຫຼະເນາະ. ສ່ວນນີ້ແມ່ນເປັນຄອກໃຫຍ່ເນາະ ຄອກໃຫຍ່ ຊົນເຜົ່າອູເມື່ອກ່ອນແມ່ນສູບຢາເນາະ ສູບຢາໃສ່ກອກແບບນີ້ເຈົ້າ. ແລ້ວກະຄົນໃນບູຮານແຕ່ເກົ່ານີ້ເພິ່ນມັກສັກລາຍເນາະ ມັກສັກລາຍ ມັກສັກລາຍເຕັມຫົວຂາລາຍ ສັກລາຍຕ່າງໆເນາະ ນະ ຊົນເຜົ່ານີ້ພາກັນສັກລາຍ ເປັນເອກະລັກຂອງຊົນເຜົ່າອູ. ແລະນີ້ກໍແມ່ນເປັນວຽກຂອງຜູ້ຍິງເນາະ ຕຳເຂົ້າ ເພາະວ່າໃນເມື່ອກ່ອນນັ້ນບໍ່ມີໂຮງສີ ເພິ່ນຈະຕຳເຂົ້າແບບຊີ້ເລີຍເນາະ ອຸ້ມລູກ ອອງລູກນຳເນາະ ພາກັນຕຳເຂົ້າ ເກືອໄກ່ເນາະ ມີໄກ່ເນາະ. ນີ້ແມ່ນຖ້ວຍຂອງຊົນເຜົ່າອູເດີ ໃຫຍ່ຍາວເລີຍວ່າ. ແລະນີ້ກໍຈະເປັນການຜ່າໄມ້ເນາະ ເວລາຕັດໄມ້ມາແລ້ວກໍເອົາມາຜ່າ ບໍ່ມີເລີຍຄືປັດຈຸບັນເນາະ ເພິ່ນຈະເຮັດແບບຊີ້ເລີຍ. ນີ້ກຳລັງລົງລາຍໃຫ້ເດັກນ້ອຍເນາະ ສັກລາຍ ເຕັມລາຍໃຫ້ ລົງຍັນ. ອັນນີ້ແມ່ນເພິ່ນ ແຕ່ເກົ່າບໍ່ມີໄຟເນາະ ບໍ່ມີກັບໄຟດຳຄືແຕ່ເກົ່າ ເພິ່ນຈະໄດ້ເອົາໄມ້ເນາະມາຖູກັນ. ສະບາຍດີບ່າວສີຫອມ ສະບາຍດີ ມາພໍ້ຄົນດັງເນາະ. ສ່ວນອັນນີ້ແມ່ນເພິ່ນມົນເຂົ້າຖ້ຳເນາະ ປົບເສິກປົບເສືອແຕ່ເກົ່າເນາະ ມົນເຂົ້າຖ້ຳ ປົບເສິກປົບເສືອ ປົບສົງຄາມເນາະ ບໍ່ໄດ້ນັ້ນກໍ ແລະນີ້ເປັນກະບອງເນາະ ກະບອງນ້ອຍ. ອັນນີ້ເຮົາຈະມາເບິ່ງກະບອງໃຫຍ່ເນາະ ທີ່ເປັນເອກະລັກຂອງໝູ່ບ້ານໂພນງາມ ເມືອງອາດສະພອນເຮົາເລີຍ. ເມື່ອກ່ອນເນາະ ບໍ່ມີໄຟເນາະ ບໍ່ມີໄຟຄືປັດຈຸບັນ ແມ່ນເພິ່ນຈະເຮັດກະບອງໄປເກັບຂີ້ຕົກຂີ້ຍ່າງຫັ້ນແຫຼະເນາະ ໄປເກັບຂີ້ຕົກຂີ້ຍ່າງ ແລ້ວກະເອົາມາປະສົມກັນກັບຂອນດອກເນາະ ຂອນດອກ ແລ້ວກໍເອົາໃບຕອງມາຫໍ່ ເອົາມາໃບຕອງມາຫໍ່ມາມັດ ແລ້ວກໍຈຶ່ງສາມາດຈູດມາ ຈຶ່ງຈະສາມາດຈູດໄດ້ເນາະ. ເປັນຄວາມເປັນມາຂອງກະບອງເຮົາກໍຊິປະມານນີ້ນະເຈົ້າ.